ເຄີຍຖາມຕົວເອງບໍ່ວ່າ ເປັນຫຍັງພວກເຮົາຕ້ອງພະຍາຍາມປີນຂຶ້ນໄປບ່ອນທີ່ສູງຂະໜາດນີ້ ທັງທີ່ຮູ້ວ່າລະຫວ່າງທາງມັນທັງເມື່ອຍ ທັງທໍ້ ແລະ ບາງຄັ້ງກໍຢາກຈະຖອຍຫຼັງກັບຄືນ. ຊີວິດຄົນເຮົາກໍຄືກັບການປີນພູເຂົານີ້ແຫຼະ. ບັນຫາທີ່ເຈົ້າກຳລັງປະເຊີນຢູ່ຕອນນີ້ ມັນອາດຈະໜັກຄືກັບທາງທີ່ຊັນໆ ທີ່ເຮົາຕ້ອງຍ່າງຜ່ານ, ແຕ່ຢາກໃຫ້ເຈົ້າລອງເບິ່ງວິວຂ້າງທາງຂອງຂ້ອຍຕອນນີ້ເບິ່ງ. ຖ້າຂ້ອຍຖອດໃຈຕັ້ງແຕ່ຕີນພູເຂົາ, ຂ້ອຍກໍຄົງບໍ່ມີວັນໄດ້ເຫັນວ່າໂລກໃບນີ້ມັນກວ້າງໃຫຍ່ ແລະ ສວຍງາມຂະໜາດໃດ. ທຸກໆຢາດເຫື່ອ ແລະ ຄວາມເມື່ອຍລ້າທີ່ເຮົາແລກມາ ມັນຄຸ້ມຄ່າສະເໝີ ເມື່ອເຮົາມາຢືນຢູ່ຈຸດນີ້. ຢ່າຟ້າວຖອດໃຈເດີ້. ບໍ່ວ່າຕອນນີ້ຊີວິດເຈົ້າຈະພົບກັບຫຍັງຢູ່, ຂໍໃຫ້ເຈົ້າເຊື່ອໝັ້ນໃນຕົນເອງ, ສູ້ຕໍ່ໄປອີກຈັກໜ່ອຍ, ເພາະວ່າວິວທີ່ສວຍງາມທີ່ສຸດ ມັນມັກຈະຖ້າພວກເຈົ້າຢູ່ບ່ອນທີ່ສູງສະເໝີ.